ລິບນີ້ໄດ້ຮັບການສະໜັບສະໜູນໂດຍ Broker Vantage ເຊິ່ງເປັນແພລດຟອມສຳລັບການເທຣດຂອງເທຣດເດີທີ່ມີຫຼາຍກວ່າ 3 ລ້ານຄົນທົ່ວໂລກ. ມີບັນຊີ Raw ECN ທີ່ບໍ່ມີຄ່າສະເປຣດ ແລະ ຄ່າຄອມມິດຊັນຕ່ຳ. ພິເສດໂປຣໂມຊັນເປີດບັນຊີໃໝ່ ຮັບໂບນັດລົງທຶນທັນທີ 50%. ໂອເຄ ສະບາຍດີເທຣດເດີທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ Trading Man ວິເຄາະວິແຄະເນາະ EP ທີ 3 ລະເນາະ EP ທີ 3 ລະ. ມື້ນີ້ເນາະ ຈະເປັນການວິເຄາະເນາະ ກຣາຟທອງຄຳ ໃນວັນທີ 1 ເດືອນ 7 2024 ຕອນນີ້ເວລາ 18 ໂມງ 3 ນາທີ 4 ນາທີລະເນາະ. ຖ້າໃຜທີ່ຕິດຕາມເພຈເນາະ ກະໄດ້ທຳການເນາະ ໄດ້ທຳການວາງແຜນໄວ້ເນາະ ຕັ້ງແຕ່ເຊົ້າລະ. ເຊິ່ງ ໂອ້ໂຫ ມັນຫຍຸ້ງຕຸງຕິງຫຼາຍເນາະ ມັນຫຍຸ້ງຕຸງຕິງ. ໂອເຄ ມາເບິ່ງກັນກ່ອນເນາະວ່າ ຕົວຂອງລາຄາ ດຽວລຶບຕົວນີ້ອອກ. ໃນ time frame 4 ຊົ່ວໂມງກ່ອນເນາະ ໃນ time frame 4 ຊົ່ວໂມງ ເຊິ່ງໃນອາທິດທີ່ແລ້ວເນາະ ອາທິດແລ້ວ ວັນສຸກແລ້ວນີ້ເນາະ ທອງຄຳໄດ້ເນາະ clear liquidity ເນາະ ຢູ່ດ້ານລຸ່ມນີ້ ແລ້ວກະ inducement ຢູ່ນີ້ເນາະ ແລ້ວກະລາຄາ expansion ຂຶ້ນໄປແລ້ວຮຽບຮ້ອຍເນາະ ແລະ ມາຕຳກັບ hidden supply ເນາະ ຢູ່ດ້ານເທິງ ແລະກະ clear ສ່ວນທີ່ເປັນ liquidity ຢູ່ນີ້ໄປເປັນທີ່ຮຽບຮ້ອຍເນາະ ແລ້ວກະວົກກັບມາເນາະ ວົກກັບມາຢູ່ໃນໂຊນນີ້ເປັນໂຊນ consolidation ເນາະ. ຖ້າຖາມວ່າຊ່ວງທີ່ເປັນ consolidation ກະຍັງມີຈຸດເຂົ້າໄດ້ຢູ່ບໍ່? ອັນນີ້ຕ້ອງໄປເບິ່ງກ່ອນວ່າ ມັນມີໂຊນຍ່ອຍ ຫຼືເປັນເທຣນຍ່ອຍໆ ຢູ່ໃນຊ່ວງຂອງໄລຍະ Asia Session ມາບໍ່ເນາະ. ຖ້າມັນມີການເປີດໃນ Asia Session ມາ ແລະ ມີການ ເອີ້ນວ່າມີການສ້າງ high low ໃໝ່ ຫຼືການ sweep liquidity ຫຍັງຕ່າງໆເນາະ ເຮົາກໍຕ້ອງເຂົ້າໄປເບິ່ງວ່າເຮົາສາມາດຫຼິ້ນໄດ້ໃນ time frame ໜ້ອຍໄດ້ບໍ່ scalping ສັ້ນໆໄດ້ບໍ່ເນາະ ເພາະມັນເປັນຊ່ວງຂອງການເນາະ consolidation ຫຼືການກະຈຸກຂອງລາຄາເນາະ. ຖ້າຢູ່ໃນ time frame ໜ້ອຍ ມັນຈະມີການຢ່ຳຂອງລາຄາ ຢ່ຳໄປຢ່ຳມາຢູ່ໃນ sideway ເນາະ ຢູ່ໃນໂຊນ sideway ເອງ. ເຊິ່ງເຮົາມີເປົ້າໝາຍເນາະ ເປົ້າໝາຍເປັນ demand zone ແລະ supply zone ເນາະ ເຊິ່ງມັນມີໂອກາດທີ່ຈະທັງຂຶ້ນໄປຫາ supply zone ແລະກໍມີໂອກາດທີ່ຈະລົງມາຫາ demand zone ດ້ານລຸ່ມໄດ້ຄືກັນເນາະ. ເຊິ່ງປັດຈຸບັນນີ້ລາຄາເຫັນວ່າມັນຍັງບໍ່ທັນສາມາດຫຼຸດ low ເດີມຂອງມັນໄປໄດ້ເນາະ ແຕ່ມັນຍັງກັບຂຶ້ນໄປຢູ່. ເຊິ່ງຖ້າເປັນແບບນີ້ ມັນກໍມີໂອກາດທີ່ຈະເນາະ ກັບມາປິດໂຊນອີ່ຫຍັງຈັກຢ່າງທີ່ເປັນ fair value gap ຢູ່ນີ້ເນາະ ມີໂອກາດທີ່ຈະຂຶ້ນມາ ຫຼືອາດຈະຂຶ້ນມາຮອດໂຊນທີ່ເປັນ supply ຢູ່ດ້ານເທິງພີ້ເລີຍ ກໍເປັນໄປໄດ້ເນາະ. ດັ່ງນັ້ນ ເຮົາຈະໄປຫາໂຊນຕ່າງໆ ຢູ່ໃນ time frame ທີ່ໜ້ອຍລົງໄປອີກ ອາດຈະເປັນໂຊນ ອາດຈະເປັນ 30 ນາທີກໍໄດ້ເນາະ ອາດຈະເປັນ 30 ນາທີ ຫຼື 15 ນາທີກໍໄດ້. ຖ້າເຮົາຢາກເຫັນອີ່ຫຍັງທີ່ມັນມີລາຍລະອຽດຫຼາຍກວ່ານີ້ ກະປະມານ 15 ນາທີເນາະ 15 ນາທີກໍໄດ້. ເຊິ່ງໃນວັນສຸກເນາະ ໃນວັນສຸກ ມັນຈະມີການສ້າງ low ເນາະ low ແລ້ວກະລາຄາ high ເນາະ ຂຶ້ນມາແບບນີ້ ເຮົາຈະໄດ້ກອບລາຄາປະມານນີ້. ເຊິ່ງແນ່ນອນວ່າຕົວຂອງລາຄາມັນຕ້ອງມີການມາ sweep ຫຼື clear low ຂອງວັນກ່ອນໜ້າ ແລ້ວກະ high ຂອງວັນກ່ອນໜ້າແນ່ນອນຢູ່ແລ້ວເນາະ. ມັນຈະຕ້ອງເລືອກ clear ດີບໍ່ດີມັນ clear ສອງເລີຍກໍມີເນາະ. ເຊິ່ງໃນຊ່ວງເຊົ້າເນາະ ໃນຊ່ວງເຊົ້າ ຂ້າພະເຈົ້າໄດ້ຕີເນາະ ໄດ້ຕີຊ່ວງທີ່ເປັນ demand ຢູ່ຈຸດນີ້ລະ ເພາະວ່າ demand ນີ້ເນາະ demand ນີ້ສາມາດເຮັດໃຫ້ເນາະ ລາຄາ expansion ຂຶ້ນເມືອ ແລະ break of structure ໃນໂຄງສ້າງ 15 ນາທີໄດ້ເນາະ. ແຕ່ໃນໂຄງສ້າງໃຫຍ່ຈຸດນີ້ຂຶ້ນເປັນການຂຶ້ນໄປ sweep liquidity ເນາະ ດ້ານເທິງ ແລ້ວຫຼັງຈາກນັ້ນມັນກະມີການເປັນ ຂາລົງລົງມາເນາະ ເປັນ bearish trend ລົງມາເລື້ອຍໆເນາະ. ໃນຊ່ວງເວລາປະມານ 12 ໂມງເຄິ່ງເນາະ ຊ່ວງບ່າຍໆ 12 ໂມງເຄິ່ງເນາະ ລາຄາທອງຄຳກໍໄດ້ລົງມາ sweep liquidity ເນາະ ເພື່ອເຄລຍໂຊນເນາະ ເຄລຍໂຊນ equal low ສອງຈຸດນີ້ເປັນທີ່ຮຽບຮ້ອຍ ແລ້ວກໍລາຄາໄດ້ຂຶ້ນເມືອເຄລຍເນາະ liquidity ດ້ານເທິງນີ້ເນາະ ທີ່ເປັນ liquidity trend line ເນາະ. ມັນຈະເຫັນວ່າມັນຈະມີເປັນເສັ້ນ trend line ຢູ່ນີ້ ປຶບ ເນາະ ມັນກໍຂຶ້ນເມືອທຳການກວາດ liquidity ທີ່ເປັນ trend line ແລ້ວກໍລົງມາ ກ່ອນທີ່ expansion ຂຶ້ນເມືອເນາະ. ໂອເຄ ເຊິ່ງກຣາຟປັດຈຸບັນນີ້ເນາະ ມັນໄດ້ທຳການ expansion ຂຶ້ນເມືອແລ້ວ ໃກ້ຈະຮອດລະເນາະ ໃກ້ຈະຮອດ supply ເທິງລະ ເຊິ່ງເຮົາຈະມີແຜນການເທຣດປະມານນີ້ນະ. ເຮົາຈະມີແຜນການເທຣດກໍຄື ຖ້າເນາະ ຖ້າກໍລະນີລາຄາຂຶ້ນເມືອຕ່ຳໂຊນ supply ນີ້ເນາະ ຕ່ຳໂຊນ supply ນີ້ ສິ່ງທີ່ເຮົາຈະຫາ ເຮົາຈະຫາໃນ time frame ນ້ອຍ 3 ນາທີ ຫຼື 1 ນາທີເນາະ ໃນການຫາການເສຍໂຄງສ້າງຂາຂຶ້ນ ເພື່ອທີ່ຈະ sell ລົງມາເນາະ ເພື່ອທີ່ຈະ sell ລົງມາສັ້ນໆ ຢ້ຳຄຳວ່າສັ້ນໆ ຫຼັງຈາກທີ່ຕະຫຼາດລອນດອນເປີດ ຕະຫຼາດນິວຢອກເປີດເນາະ ຫຼືກໍລະນີມັນບໍ່ CHoCH ເນາະ ມັນບໍ່ເກີດ change of character ເນາະ ບໍ່ເກີດການ change of character ເນາະ ລາຄາຂຶ້ນຕໍ່ເນາະ ເຮົາຈະລໍຖ້າໃຫ້ມັນເຄລຍ supply ດ້ານເທິງນີ້ກ່ອນ ອາດຈະເປັນຊ່ວງປະມານຂຶ້ນເມືອ ແລ້ວກະແລ່ນຢູ່ໃນກອບນີ້ເນາະ ແລ້ວກະເບຣກຂຶ້ນເມືອກ່ອນເນາະ. ຈັງຫວະທີ່ເບຣກ ເຮົາຈະຫາໂອກາດທີ່ມັນກັບມາ mitigate ໂຊນທີ່ມັນສ້າງເປັນ demand ຫຼື supply ເນາະ ຢູ່ທີ່ແຖວໆນີ້ທີ່ມັນເບຣກຂຶ້ນເມືອນີ້ ແລ້ວກະ confirmation ໃນ time frame ນ້ອຍ ແລ້ວກະ buy ຂຶ້ນເມືອເນາະ. ເຊິ່ງເຮົາຈະມີສອງແຜນປະມານນີ້ ເຊິ່ງຕອນນີ້ໂຕຂອງກຣາຟກະຍັງ run ຂຶ້ນເມືອເລື້ອຍໆເນາະ ກຳລັງພະຍາຍາມຂຶ້ນເມືອຫາ supply ດ້ານເທິງຢູ່ເນາະ. ດຽວກຣາຟມີ action ແບບໃດເນາະ ເຮົາຈະມາວິເຄາະໃຫ້ຕື່ມ ມາອັບເດດໃຫ້ຕື່ມອີກເນາະ. ຖ້າກໍລະນີທີ່ມັນຂຶ້ນມາແລ້ວ ມັນມີ action ຫຍັງກັບມາ ຫຼືເຮົາໄດ້ order ຈຸດໃດ ມັນໄປ fill order ໃຫ້ເຮົາຈຸດໃດເນາະ ດຽວຈະມາອັບເດດໃຫ້ເບິ່ງກັນອີກເທື່ອໜຶ່ງເນາະ. ໂອເຄ ຕອນນີ້ເວລາ 19 ໂມງ 20 ນາທີເນາະ ໂຕຂອງລາຄາທອງຄຳເນາະ ກະເຂົ້າມາແຕະທີ່ໂຊນ supply ດ້ານເທິງເປັນທີ່ຮຽບຮ້ອຍເນາະ ແຕະເປັນທີ່ຮຽບຮ້ອຍແລ້ວ. ເຮົາຈະເຂົ້າໄປເບິ່ງໃນ time frame 1 ນາທີກັນ ເຊິ່ງ time frame 1 ນາທີມັນເປັນ noise ເນາະ ເຊິ່ງກຣາຟ noise ຫຼາຍອີ່ຫຼີເນາະ ແຍກ swing ແທບຊິບໍ່ອອກເລີຍເນາະ. ແຕ່ຖ້າເຮົາເບິ່ງກັນຈິງໆ ວ່າ swing ໃດຄື CHoCH ຈິງໆ ກະໜ້າຈະເປັນ swing ນີ້ທີ່ເປັນ CHoCH ແຕ່ວ່າເພື່ອເຮົາຕ້ອງການໃຫ້ມັນມີຄວາມປອດໄພຫຼາຍຍິ່ງຂຶ້ນ ຄິດວ່າໜ້າຈະເປັນ CHoCH ໂຕນີ້ຫຼາຍກວ່າ ແລ້ວກະມີ supply ເນາະ ລໍຖ້າຢູ່ດ້ານເທິງ ເຊິ່ງແຕະໄປລະຕອນນີ້ເນາະ ແຕະ supply ໄປລະ ເຊິ່ງເຮົາເຂົ້າເກືອບບໍ່ທັນລະຕອນນີ້. ດຽວເຮົາຈະຄຳນວນ lot ກັນວ່າຈະຖືປະມານເທົ່າໃດ TP ຢູ່ທີ່ປະມານລຸ້ນນີ້ ຕ້ອງການເຄິ່ງໆກາງນີ້ເນາະ ເຄິ່ງໆກາງປະມານນີ້ດີກວ່າ ປະມານ 84 ຈຸດ ສ່ຽງປະມານ 5 ດອນພໍລະເນາະ 84 ຈຸດ ກໍປະມານ 0.6 0.06 lot. ດຽວຕຽມຖ້າເລີຍເນາະ 0.06 lot. ຖ້າຂຶ້ນມາໃກ້ໆ ແຖວໆໂຊນທີ່ທຳການ sell ລົງ ເຂົ້າລົງ MACD ກ່ອນ. MACD ເອງກະຍັງເປັນ ໂມເມັນຕັມເນາະ ຂາຂຶ້ນຢູ່. ໂອເຄ ລາຄາຂຶ້ນມາແຕະລະ ເຊັງເລີຍ. ໂອເຄ ໂອ້ ໄດ້ລາຄາງາມພໍດີເນາະ. SL ເຮົາຢູ່ປະມານ 84 ຈຸດ SL 84 ຈຸດ ກໍຊິຢູ່ປະມານ 5 ດອນເນາະ ປະມານແຖວໆນີ້ ປະມານນີ້. TP ເຮົາຢູ່ປະມານ supply ເບິ່ງນີ້ ໄດ້ປະມານ 1 ຕໍ່ 3 1 ຕໍ່ 3 ກວ່າໆ ນິດໆ ໄດ້ປະມານ ໂອເຄ ໄດ້ອໍເດີເປັນທີ່ຮຽບຮ້ອຍເນາະ ຟິວອໍເດີຮຽບຮ້ອຍແລ້ວ ກະເຂົ້າຢູ່ທີ່ກຶ່ງກາງເນາະ ກຶ່ງກາງຂອງ supply ພໍດີ. TP ເຮົາຢູ່ demand ລຸ່ມເນາະ ເຮົາມີ supply ຢູ່ນີ້ ດຽວ ບໍ່ຄ່ອຍລຶກໃສ່ປານໃດເນາະ. ເອົາ ຈັ່ງເປັນບລັອກເນາະ ດ້ານເທິງແບບນີ້ ເຮົາໄດ້ເຄິ່ງກາງພໍດີ ແລ້ວກະ TP ເຮົາວາງໄວ້ຢູ່ນີ້ເນາະ supply ຢູ່ demand ຂອງ demand ດ້ານລຸ່ມ TP ປະມານ 1 ຕໍ່ 3 ປະມານ 1 ຕໍ່ 3 ພໍດີ. ມາເບິ່ງວ່າໂມເມັນຕັມລາຄາຕອນນີ້ ຄິດວ່າໜ້າຈະລົງໄດ້ ໜ້າຈະລົງໄດ້ເນາະ. ສັງເກດໂມເມັນຕັມຊຸດທີ່ເປັນຂຽວອ່ອນໆລົງແບບນີ້ເນາະ ກະມັນຄ່ອນຂ້າງຈະອ່ອນແຮງລະ. ໂອເຄ ຖ້າຕັດເສັ້ນ zero line ລົງມາ ໂອເຄ ຖ້າຢືນຢັນຕັດເສັ້ນ zero line ລົງມາ ກະມີໂອກາດທີ່ຈະລົງມາຮອດເຊັ່ນດຽວກັນເນາະ. ຖ້າມັນມາຮອດຈຸດເຄິ່ງກາງຂອງ equilibrium ເນາະ equilibrium ຄືເສັ້ນ 50 ເປີເຊັນເຄິ່ງກາງ ຕົວນີ້ ເສັ້ນສີດຳນີ້ ເຮົາຈະຫຍັບ stop loss ເຂົ້າມາໄວ້ຢູ່ທີ່ໜ້າ order ເນາະ ເພື່ອປິດກັນໜ້າໃໝ່ໄວ້ເນາະ ເຮົາຈະບໍ່ເສຍ. ແຕ່ວ່າຕອນນີ້ຮູ້ສຶກວ່າໂມເມັນຕັມຂອງ bullish ເຂົ້າມາຫຼາຍສົມຄວນເນາະ ແຕ່ກະຍັງຖືກ supply ຕົບລົງມາຢູ່. ຕິດຕາມກັນ ມາລຸ້ນນຳກັນວ່າມັນຊິໄປຕໍ່ໄດ້ບໍ່ເນາະ ຊິໄປຕໍ່ໄດ້ບໍ່. ໄປເບິ່ງກຳໄລກັນ ເບິ່ງກຳໄລກັນ. ເປົ້າໝາຍຄື TP ຢູ່ demand ລຸ່ມນະ. ຕອນນີ້ລາຄາໄປລະເນາະ ລາຄາລົງມາລະ. ກໍຖືວ່າຊິລົງໄປຕໍ່ໄດ້ບໍ່ເນາະ ແຕ່ຖ້າມັນລົງມາຮອດເສັ້ນເນາະ ເສັ້ນກາງຂອງໂຊນ 50 ເປີເຊັນ ເຮົາຊິຫຍັບ stop loss ລົງມາເນາະ ຫຍັບ stop loss ມາປິດກັນທຶນໄວ້. ແຕ່ກໍຍັງມີແຮງ buy ຂຶ້ນເມືອເນາະ. ການເທຣດໃນ 1 ນາທີມີຄວາມສ່ຽງສູງເນາະ time frame 1 ນາທີມີຄວາມສ່ຽງສູງ ແລ້ວກໍມີໂອກາດທີ່ຈະ loss ສູງເນາະ. ຕົວນີ້ຕ້ອງບອກກ່ອນວ່າມີໂອກາດທີ່ຈະ loss ສູງ ເນື່ອງຈາກວ່າມັນ noise ຫຼາຍ ໜຶ່ງຄືມີ noise ຫຼາຍ ເປັນ time frame ທີ່ຄ່ອນຂ້າງນ້ອຍ ແລ້ວກະໂຊນຕ່າງໆນະຄັບ ແນວຕ້ານຕ່າງໆ ບໍ່ຄ່ອຍແຂງແຮງເທົ່າໃດເນາະ ເມື່ອໄປຕຳໄປເຈີໂຊນໃຫຍ່ໆ ໃນ time frame ທີ່ higher time frame ກໍອາດຈະມີ effect ອີ່ຫຍັງບາງຢ່າງ ອາດຈະມີເລື່ອງຂອງການດີດເນາະ ຢ່າງຮຸນແຮງເຂົ້າມາ. ມາເບິ່ງຕິດຕາມ 15 ນາທີກ່ອນເນາະ 15 ນາທີກ່ອນມີການປະກາດເລື່ອງ Exchange Traded Fund ເນາະ ມີຜົນກະທົບຕໍ່ທອງຄຳບໍ່? ໜ້າຈະບໍ່ມີເນາະ ເຮົາມີຂ່າວຊ່ວງ ຂ່າວຂອງ US ໂດລາຊ່ວງປະມານ 9 ໂມງນະ ໃນຊ່ວງ 9 ໂມງເຮົາມີຂ່າວຂອງ US ໂດລາ ສະນັ້ນ ເຮົາອາດຈະຕ້ອງປິດອໍເດີກ່ອນ ເຮົາອາດຈະຕ້ອງປິດອໍເດີກ່ອນ. ຕອນນີ້ເຮົາກະລໍຖ້າອໍເດີຕໍ່ໄປເນາະ ລໍຖ້າອໍເດີຕໍ່ໄປ. ໂອເຄ ລາຄາໄປໃນທິດທາງທີ່ເຮົາຄາດການເອົາໄວ້ແລ້ວເນາະ ແຕ່ຈະໄປເຖິງ TP ຫຼືບໍ່ນັ້ນ ອີກເລື່ອງໜຶ່ງເນາະ ອີກເລື່ອງໜຶ່ງ. ຖ້າເຮົາວາງແຜນ ເຮົາມີເທຣດເຊັດອັບທີ່ເຮົາວາງແຜນໄວ້ແລ້ວ ເຮົາຕ້ອງເຄົາລົບແຜນຂອງເຮົາ ຕໍ່ໃຫ້ມັນກັບໄປຖືກ SL ເຮົາກໍຕ້ອງຍອມຄັດລອສ ເມື່ອມັນຖືກ SL ກໍຕ້ອງຍອມຄັດລອສ. ເພາະວ່າຫຍັງ? ເພາະວ່າຢ່າງໜ້ອຍທີ່ສຸດ ເຮົາໄດ້ເຮັດຕາມແຜນຂອງເຮົາແລ້ວເນາະ. ການເທຣດດ້ວຍເທັກນິກ SMC ເນາະ ຫຼື Demand Supply ນີ້ ມີ RR ທີ່ສູງ ແຕ່ Win Rate ຂ້ອນຂ້າງຕ່ຳເນາະ. ສະນັ້ນ ການທີ່ເຮົາຈະເຮັດຕາມແຜນໄດ້ ມັນຕ້ອງເຂົ້າກັບເຊັດອັບທີ່ເຮົາເຄີຍຮຽນມາເນາະ ສຶກສາມາ ແລະ ເຮົາຕ້ອງເຮັດຕາມຢ່າງເຄັ່ງຄັດເນາະ. ເຮົາຕ້ອງເຮັດຕາມຢ່າງເຄັ່ງຄັດ. ສະນັ້ນ ໂອເຄ ອີກນິດໜຶ່ງເນາະ ໂອເຄ ອີກນິດໜຶ່ງມັນຈະລົງມາຮອດ. ສະນັ້ນ ການທີ່ເຮົາເທຣດເນາະ ຢູ່ເທິງຕະຫຼາດ ບໍ່ວ່າຢູ່ເທິງຕະຫຼາດ binary ຕະຫຼາດຫຸ້ນ ຫຼື ຕະຫຼາດຄຣິບໂຕ ຕະຫຼາດ Forex ຕ່າງໆກໍຕາມ ເມື່ອເຮົາມີການວາງແຜນ ຫຼື ແຜນການເທຣດອີ່ຫຍັງຕ່າງໆເນາະ ເຮົາຕ້ອງເຄົາລົບແຜນການເທຣດຂອງຕົວເຮົາເອງເນາະ ເຮົາຕ້ອງເຄົາລົບແຜນການເທຣດຂອງເຮົາ ເນື່ອງຈາກວ່າ ຖ້າເຮົາບໍ່ມີວິໄນ ບໍ່ເຄົາລົບແຜນການເທຣດເນາະ ເຮົາຈະບໍ່ມີທາງຢູ່ໃນຕະຫຼາດນີ້ໄດ້. ໂອເຄ ຂໍໃຫ້ມັນລົງມາອີກນິດໜຶ່ງເນາະ. ຈິງໆ ມັນລົງມາແຕະແລ້ວແຫຼະ ມັນລົງມາແຕະແລ້ວແຫຼະ ຫຼາຍ ມັນລົງມາແຕະລະ ແຕ່ມັນແຄ່ແຕະ ມັນແຄ່ແຕະຊື່ໆ ແລ້ວມັນກໍດີດຂຶ້ນ ແລ້ວມັນມີໂອກາດທີ່ຈະໄປກວດ liquidity ແຕ່ເພາະວ່າມັນມີ supply ເນາະ ມັນມີ supply ຢູ່ນີ້ຢູ່ ທີ່ມັນໃສ່ໄປແລ້ວ ໃສ່ໄປແລ້ວ mitigate ໄປແລ້ວ mitigate ໄປແລ້ວ. ຖ້າຈະເດ້ງຕອນນີ້ກໍອາດຈະເດ້ງທີ່ demand ນີ້ ໜ້າຈະເດ້ງ demand ນີ້ ແລະ ມີ fair value gap ຢູ່ທີ່ 50% ອີກ. ໂອເຄ ໂອເຄ ເຮົາຊິທຳການເລື່ອນ SL ມາກັນໜ້າທຶນໄວ້. ກໍລະນີເສຍເນາະ ກໍລະນີກາຟມັນວົກກັບມາຄືນ ເຮົາກະຊິໄດ້ເງິນມາ 1.2 ດອນ ກະບວກລົບຄ່າທຳນຽມເນາະ ຄ່າທຳນຽມ ແລ້ວກະໂອເຄ ຈົບ ຈົບໄປ ກະຄືບໍ່ໄດ້ຫຍັງ ກະຄືຖອດທຶນເນາະ. ໂອເຄ ອີກນິດໜຶ່ງຈະ TP ລະເນາະ ອີກນິດໜຶ່ງຊິ TP ລະ ອີກນິດດຽວ ລົງມາອີກນິດໜຶ່ງ. ໂອ້ຍ ອີກນິດດຽວ ອີກນິດດຽວ ອີກນິດດຽວລົງມາ. ໂອເຄເນາະ TP ເປັນທີ່ຮຽບຮ້ອຍເນາະ TP ເປັນທີ່ຮຽບຮ້ອຍ ໄດ້ຢູ່ 15 ຖ້ວນເລີຍເນາະ. ໂອເຄເນາະ ສຳລັບຄລິບນີ້ເນາະ ການວິເຄາະເນາະ ວິເຄາະ ວິແຄະ ການເຂົ້າເທຣດ ເຊັດອັບຕ່າງໆ ກ່ຽວກັບ Smart Money Concept ມີປະມານນີ້ເນາະ ເຊິ່ງເຮົາສາມາດເອົາໄປໃຊ້ກັບຄູ່ເງິນກໍໄດ້ເນາະ ຫຼື Cryptocurrency ກໍໄດ້ເນາະ ອາດຈະໄປໃຊ້ກັບຄູ່ເງິນ ແຕ່ຕ້ອງສຶກສາເບິ່ງພຶດຕິກຳລາຄາຂອງໂຕສິນຊັບນັ້ນໆເສຍກ່ອນເນາະ. ເຊິ່ງມັນອາດຈະເປັນປະໂຫຍດເນາະ ອາດຈະເຮັດໃຫ້ເຮົາສາມາດສ້າງກຳໄລຈາກຕະຫຼາດເຫຼົ່ານີ້ໄດ້ຢ່າງຍືນຍົງເນາະ. ກຳໄລບໍ່ໂອເວີເນາະ ຖ້າເຮົາໂອເວີເທຣດເນາະ ຈາກທຶນຂອງເຮົາທີ່ມີຢູ່ໜ້ອຍ ເຮົາໂອເວີເທຣດໄປ ຖ້າມັນຜິດທາງເກີດຂຶ້ນມາ ເກີດຜິດທາງຂຶ້ນມາ ເຮົາກະອາດຈະຕ້ອງສູນເສຍເງິນເຫຼົ່ານັ້ນໄປເນາະ. ໜຶ່ງ ເຮົາຈະຕ້ອງຮູ້ຈັກວ່າການສ້າງເທຣດເຊັດອັບເນາະ ການເສຍໂຄງສ້າງຫຍັງຕ່າງໆ ຈະເປັນຄວາມຮູ້ທີ່ສຳຄັນຫຼາຍ. ສອງ ຄື mindset ໃນການເທຣດ ການເຮັດຕາມແຜນການເທຣດຢ່າງເຄັ່ງຄັດ. ສາມ ຄືການ ມີ money management ກໍຄືການອອກ lot size ການບໍລິຫານຈັດການເງິນທຶນຂອງເຮົາເປັນສິ່ງສຳຄັນເນາະ. ທັງໝົດທັງມວນນີ້ເນາະ ທັງໝົດທັງມວນນີ້ຄືຄວາມຮູ້ ປະສົບການເນາະ ແລະກະ mindset ທັງໝົດທີ່ເຮົາຈະຕ້ອງມີເພື່ອນຳໃຊ້ເຂົ້າມາຢູ່ໃນຕະຫຼາດນີ້ໃນການເທຣດ ເພື່ອວິເຄາະອີ່ຫຍັງຕ່າງໆຢູ່ໃນຕະຫຼາດນີ້ໃຫ້ສາມາດເອົາຊະນະໄດ້ເນາະ. ໂອເຄ ຝາກຄລິບນີ້ໄວ້ເນາະ ອາດຈະໄດ້ຄວາມຮູ້ເນາະ ອາດຈະໄດ້ວິທີການວິເຄາະເນາະ ບໍ່ຫຼາຍກໍໜ້ອຍ ອາດຈະໄດ້ຄວາມຮູ້ຈາກການມານັ່ງວິເຄາະລາຍລະອຽດຫຍັງຕ່າງໆ ເປັນຫຍັງຈຶ່ງເຂົ້າຈຸດນັ້ນ ເປັນຫຍັງຈຶ່ງເຂົ້າຈຸດນີ້ເນາະ. ຖ້າມັກຄລິບແບບນີ້ເນາະ ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ເນາະ ກົດຕິດຕາມກັນໄວ້ ແລະຢ່າລືມກົດກະດິ່ງແຈ້ງເຕືອນນຳເນາະ ເພື່ອຈະບໍ່ໄດ້ພາດຄລິບໃໝ່ໆ. ອາດຈະມີເລື່ອງຂອງການເຮັດຄລິບແນະນຳຄວາມຮູ້ດີໆເພີ່ມຂຶ້ນມາອີກເນາະ. ຊ່ວງນີ້ກໍມານັ່ງເທຣດໃຫ້ເບິ່ງກ່ອນວ່າມັນໃຊ້ງານໄດ້ຈິງເນາະ. ໂອເຄ ເຈີກັນຄລິບໜ້າເນາະ. ສຳລັບຄລິບນີ້ເນາະ ກຳໄລລະ ມີແຕ່ປິດຄອມນອນບັດນີ້ນະ. ໂອເຄ ສະບາຍດີ.